ພໍ່ແລພໍ່ຮັກເຮົານີ້ລ້ຽງປາບັກຫຼາຍໆເວີຍ. ຊື້ເບຍໃຫ້ກິນອີກເດີມື້ນີ້ພີ່ນ້ອງເອີຍ. ຂ້ອຍຢາກໄປຢູ່ໄຊສົມບູນ ຂ້ອຍຊິຊື້ດິນເຮັດແລ້ວຂຸດສະ. ເອົາກະຊັງນີ້ອ້ອມຫັ້ນ ແຕ່ລະກະຊັງມີປາແຕ່ລະແນວໃສ່. ອັນນີ້ປານາຄຳ ປານາຄຳວ່າພໍ່ ປາທອງວ່າ. ນີ້ປາເຈລະມິດເດ້ ຈະເບິ່ງເດີ ຈະເບິ່ງຫອຍເດີ. ພີ່ນ້ອງ ພີ່ນ້ອງ ພໍ່ເຮົານີ້ບໍ່ແມ່ນທຳມະດາ ພໍ່ເຮົານີ້ ມັນລ້ຽງທຸກຢ່າງເລີຍນີ້. ຫອຍຈູບນີ້ເນາະ ແມ່ນບໍ່ພໍ່ເນາະ? ເອີ ອອມ ເອົາໄປອອມມື້ອື່ນມາເອົາ ໄດ້ຫອຍເຊີຣີກໍເຕັມເລີຍ ແຄມເຊີຣີ. ຄັກສຸດເລີຍພໍ່. ເອົາຫອຍມາໃສ່ພີ້ໄວ້ນີ້. ໂອເຄ ໂອເຄ ໂອເຄ. ເອົາມາປະມານ ເອົາມັນໃສ່ນ້ຳໄວ້ຈັກ 3 ມື້ ແລ້ວເຮົາກໍເອົາໄປຕົ້ມ. ປາ ໂອ້ ປາຄໍ່ໃຫຍ່ເນາະ. ຄັນເຮົາມີເບັດ ນີ້ເຫັນໂຕໜຶ່ງ ໂຕໜຶ່ງຢູ່ຫັ້ນ ໂຕນັ້ນເລີຍປາຄໍ່ນະ. ເດີພີ່ນ້ອງເດີ ຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ເຫັນປາຄໍ່ບໍ່ສູ? ປາ ນີ້ ຄວາມໃຫຍ່ອະ ພໍ່ ສ່ຳແຂນເນາະພໍ່ເນາະ ໂຕນັ້ນເນາະ. ໂອ້ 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 ສ່ຳຂາກໍມີເດ້. ພໍ່ເຮົານີ້ລ້ຽງທຸກຢ່າງ. ປາ ອັນນີ້ອ່າງອີ່ຫຍັງພໍ່? ອັນນີ້ຫ້ອງໝາກຈັບ ເຄີຍເຫັນບໍ່? ເອີ ຈັບ ໄປເບິ່ງໝາກມັນເດີ. ໂດຍ ໂດຍ. ໝາກມັນຄ້າຍໆຄືມັນເຜົາ. ເອີ ຊັ້ນລະ ວ່າເດ້ ດຽວເຈົ້າໄປລອງກິນເບິ່ງເດີ. ກິນແຊບບໍ່? ບໍ່ເຄີຍກິນກໍ ລູກໃຫຍ່ເຕີບມາສ່ຳນີ້. ດຽວຈຶ່ງແກະໄດ້ກິນເບິ່ງເດີ. ເດ້ ດອກມັນນະ. ໝາກເດີກໍພໍ່ ໝາກໜາມ. ໝາກຈັບ ໝາກຈັບ ເດ້ ໝາກນ້ອຍມັນເຕັມ ກຳລັງເຕັມຢູ່. ໂອ້ ເດ້ ເຫັນບໍ່? ຍັງບໍ່ແກ່ເທື່ອ ເຫັນບໍ່? ເອີ ໂຕນີ້ມັນແກ່ແລ້ວເນາະ ໂຕລູກຈັບນີ້ເນາະ. ຄັນອັນນີ້ເຫ່ຍແລ້ວແກ່. ໂອ້ ເຫັນບໍ່? ໝາກຈັບ ເຫັນບໍ່? ໝາກຈັບ ເຂົາວ່າໝາກຈັບເນາະ. ເອົາຂີ້ຄວາຍໃສ່ ມັນເປັນຫຍັງ? ແມ່ນ ແມ່ນ ແມ່ນ. ໂອ້ ພໍ່ນີ້ທຸລະກິດດີເດ້ພີ່ນ້ອງເດ້. ໄປລົງທົ່ງນາ ໜຶ່ງລົງທົ່ງນາ ເອົາຄວາຍລົງໄປບໍ່ເສຍເວລາ ລົງໄປຕ້ອງເອົາຜັກບຸ້ງຂຶ້ນມາ. ແມ່ນ. ຍ່າງລົງໄປໃຫ້ມີຄຸກັບຄວາຍ ແລ້ວທຸກໆ 2 ຊົ່ວໂມງໄປຍ້າຍຄວາຍ ເອົາຜັກບຸ້ງຂຶ້ນມາ ເອົາໄວ້ເກືອໝູ. ເຟສບຸກພໍ່ແມ່ນຊື່ຫຍັງກໍເຟສບຸກ? ບໍ່ມີ ມີໃຊ້ແຕ່ວັອດແອັບເນາະ. ເພິ່ນກໍເອົາຜັກບຸ້ງມາໄດ້ ບໍ່ໄດ້ເສຍເວລາເລີຍເພິ່ນ. ຂ້ອຍເອົາອັນຕົ້ນຈັບທີ່ມັນແຜ່ຫຼາຍແລ້ວ ຂ້ອຍມາປູກທີ່ນີ້ ຂ້ອຍເອົາຫີນເຕັງແລ້ວເອົາຂີ້ຄວາຍໃສ່ ເດ້ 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 ຈະເບິ່ງ. ເອີ ຫອຍຈູບຢູ່ນີ້ກໍມີເວີຍພີ່ນ້ອງ. ບໍ່ ຂ້ອຍເລືອກເອົາທີ່ໜ່ວຍໃຫຍ່ໆຢູ່ນີ້ ເດ້ ເດ້. ເອີ ຢູ່ໜອງນີ້ ເພິ່ນເອົາມາລ້ຽງຢູ່ອ່າງນີ້ກໍມີໂຕໃຫຍ່ເດ້ ຫອຍຈູບ. ເອົາມາລ້ຽງໄວ້ປະມານ 3 ມື້ ໃຫ້ມັນຄາຍຂີ້ຕົມເປື້ອນຢູ່ຫັ້ນ. ໂອ້ ເກັບເອົາຢູ່ນີ້ໄປອອມເລີຍ. ແບບເວລາເຮົາບໍ່ລ້າງນີ້ ເຮົາເກັບມາກິນ ມັນມີຂີ້ດິນແມ່ນບໍ່ພໍ່? ເອີ ຢູ່ພຸ້ນຂີ້ດິນ ແຕ່ຢູ່ນີ້ບໍ່ມີ. ແຕ່ວ່າດຽວນີ້ນັ້ນເອົາມາໃສ່ນີ້ ສະແດງວ່າມັນບໍ່ໄດ້ກິນດິນເນາະ. ບໍ່ ມັນຄືຂີ້ຄວາຍກໍທຳມະດາເວີຍ. ໂອ້ ແລ້ວກິນແລ້ວແຊບເນາະ. ມີໝູອີກນີ້ ໝູປ່າດ້ວຍນີ້. ມີຊອດໝູປ່າຕົວະ ຈັກໂຕນີ້? ອັນນີ້ ໂຕນີ້ມັນໝູຊິນ ອັນໝູຈີນ. ໝູຈີນ ແລະໂຕນີ້ຊອດແທ້ກໍ ໂຕນີ້ດັງມັນຍາວເນາະ. ດຽວນີ້ນີ້ຂ້ອຍກຳລັງຕິດຕໍ່ເອົາໝູກູມາເຊິ່ງຢູ່. ໂອ້ ທຳມະດາ 9 ເດືອນນີ້ເຊິ່ງໄດ້ແລ້ວ ອັນນີ້ມັນປີປາຍເດ້ 13 ເດືອນແລ້ວ. ໂອ້ ມັນສະແດງວ່າເຊິ່ງໄດ້ເນາະ. ອັນນີ້ໂຕແມ່ມາ ໝູໂຕນີ້ໝູໂຕແມ່ເນາະ. ແມ່ສາວ. ໂຕນີ້ດັງມັນຍາວ ຊອດໝູປ່າແທ້ພີ່ນ້ອງ. ເອີ ຈະເບິ່ງແຂ້ວ ເບິ່ງແຂ້ວໝູປ່າ ເຫັນບໍ່ ເຫັນບໍ່ ແຂ້ວມັນຢູ່ໃນບໍ່ ເປັນໂຄ້ງເຫັນບໍ່? ເອີ ແມ່ນແລ້ວ ເລີ່ມຍາວເນາະ. ຄັນແມ່ນໂຕຜູ້ມີແຂ້ວເດ້ມາ. ເອີ ມັນໂຕແມ່ເດ້ພໍ່ ໂຕແມ່ມັນແຂ້ວມັນສັ້ນ. ໂອ້ ປີໜຶ່ງ ຄັນແມ່ນ 3 ປີນີ້ຄືລະ. ໂອ້ ອັນນີ້ຊອດໝູປ່າເດ້ພີ່ນ້ອງ ເຮົາເບິ່ງເຮົາກໍຮູ້. ຂ້ອຍເອົາຕັ້ງແຕ່ນ້ຳເຂົ້າປຽກໜ້າບ້ານຫັ້ນ ກັບຜັກບົ້ງໃຫ້ມັນກິນ ບໍ່ໄດ້ຊື້ຫົວອາຫານ. ໂອ້ ບໍ່ໄດ້ກິນອາຫານ ກິນແຕ່ຜັກທຳມະຊາດເນາະ. ກິນແຕ່ຜັກບົ້ງ. ນີ້ຜັກບົ້ງນະພີ່ນ້ອງ ເບິ່ງເດ້ ນີ້ ຢູ່ວຽງນີ້ເຮົາວ່າຊິບໍ່ມີດອກ ຄົນຊິລ້ຽງໝູປ່າໄດ້ນີ້ ອີ່ຫຼີເດ້ນີ້. ເອົາຕຳຈອກກ່ອນພໍ່ ເອົາຕຳເບຍນີ້ນະ. ເອີ ບໍ່ ກົບ ກົບ ມີກົບອີກ. ເດ້ໆ ເອີ ອັນນີ້ມັນກົບ ຂ້ອຍເອົາມາແຕ່ທົ່ງນາ. ຈັບກົບທຳມະຊາດຕົວະນີ້. ອັນນີ້ບໍ່ແມ່ນກົບລ້ຽງ. ເອີ ໂຕໃຫຍ່ແທ້. ເປັນກົບທີ່ວ່າຂ້ອຍເກັບມາແຕ່ທົ່ງນາ. ເມື່ອກີ້ເຫັນນັ່ງຢູ່ນີ້ໂຕໃຫຍ່. ຂ້ອຍລົງໄປເອົາຄວາຍກາງຄືນແລ້ວເຫັນພຸ້ນນະ. ເອີ ດຽວຊິຖ່າຍເບິ່ງເດີພີ່ນ້ອງເດີ. ຂ້ອຍລົງໄປເອົາຄວາຍແລ້ວ ເຫັນບໍ່ພີ່ນ້ອງ? ປະມານ ໂຕນີ້ປະມານ 7 ຂີດບໍ່ນີ້ນະ ໃຫຍ່ເຕີບເດ້ພໍ່. ອ່າງປາຕອງ. ປາຕອງ ປາ ປາຕອງໂຕແປນະ. ອາຊີບພໍ່ບໍ່ແມ່ນທຳມະດາ. ປາຕອງມັນເປັນຕົວຂາວຕົວຍາວຕົວະ. ເອີ ຕົວຍາວ ເລັກຊີ້ນ ແຕ່ວ່າເກັດມັນອ່ອນເດ້ເນາະ. ແມ່ນ. ໂອ້ ຕໍ່ໄປຂ້ອຍຊິອະນາໄມ ເພາະວ່າຊິເລີ່ມຈັບຂະຫຍາຍເຕັມ ແລ້ວກໍເອົາໝູແຍກຄອກ ແລ້ວເອົາຕົວຜູ້ມາເຊິ່ງກັນ ແລ້ວລູກແຜ່ອອກ. ອັນນີ້ດຽວນີ້ຊິຖ່າຍອັນຄລິບຢູ່ນີ້ ວິດີໂອໂຕນີ້ຖ່າຍລົງຢູທູບເລີຍນະນີ້. ຄັນມື້ໃດຈະວ່າງແລ້ວມາຕຶກເບັດນີ້ ຕຶກນີ້ ນີ້ປາຄໍໂຕໃຫຍ່ມາເດ້ ເດ້ ມັນຂຶ້ນມາ. ເອີ ປາຫຼາຍເວີຍ ປາຫຼາຍ. ເບິ່ງເດີພີ່ນ້ອງເດີ ຊິຖ່າຍປາຄໍສອງໂຕນີ້ໃຫ້ເບິ່ງນີ້ ອີ່ຫຼີເລີຍ ບໍ່ມີຄວາມທີ່ວ່າຊິຂີ້ໂມ້ໃຫ້ເດີພີ່ນ້ອງເດີ. ປາ ສົມມຸດເນາະ ແຕ່ກີ້ໝໍຜູ້ຄຸມວຽກຄົນມົ້ງຫັ້ນນະ ລາວມາຫາຂ້ອຍ ລາວວ່າ ຂ້ອຍຢາກໃຫ້ລາວນີ້ມາເຊົ່າເຮືອນໂຕນີ້ ແລ້ວໃຫ້ລາວມາແປງໃໝ່ເບິດ ແລ້ວມາຢູ່ 2-3 ປີ ລົບກັນເລີຍ ບໍ່ຕ້ອງຈ່າຍນະ. ລາວລະວ່າຊິເຊົ່າໃຫ້ພວກຈີນ ຂ້ອຍເລີຍບໍ່ໃຫ້. ໂອ້ ບໍ່ໃຫ້ເຊົ່າຄົນຈີນ ຄົນຈີນນີ້ມັນ ຄັນແມ່ນຄົນມົ້ງຊິມາເອົາ ມາເຊົ່າ ມາຢູ່ກໍໃຫ້. ເອີ ເນາະ ມາຢູ່ລະ ມາເຮັດຮົ້ວ ອັນນັ້ນເຮືອນພາສີ. ແມ່ນ. ມາຢູ່ຫັ້ນລະ ບັດນີ້ເຮົາຊິເອົາຕາໜ່າງໂຄກອັນນັ້ນມາໃສ່ອ້ອມສະ ແລ້ວກໍລ້ຽງປາແຕ່ລະຢ່າງ ແຕ່ທຸກໆເສົາອາທິດເຮົາກໍຊຸມກັນກິນຫອຍກິນປາ. ແມ່ນ. ໄປເດີ່ນ ແລ້ວເຮົາກໍມີໝູ ແລ້ວຂ້ອຍຊິເອົາກະຕ່າຍປ່າໂຕອ້ນ ກະຕ່າຍປ່າໂຕອ້ນ. ລູກຊິເອົາໄກ່ຕໍ່ມາໃຫ້ພໍ່ເດີ. ເອົາມາລ້ຽງນີ້ ປະມານ ດຽວນີ້ວັນທີ 30 ເນາະ ປະມານວັນທີ 4 ແລ້ວລູກມາ ແລ້ວລູກຊິເຂົ້າເຈົ້າມາຕ້ອນພໍ່ເດີ. ແລ້ວຊິແປງ ລູກວ່າເອົາເຂົ້າເຈົ້າມາຕ້ອນພໍ່ ພໍ່ກິນບໍ່ເຂົ້າເຈົ້າ? ກິນເນາະ ໂອເຄ. ໂອ້ຍ ອ່າງບັກຫຼາຍ ອ່າງເພິ່ນລ້ຽງກົບ ລ້ຽງປາຕອງ ອີ່ຫຍັງມີໝົດທຸກຢ່າງເລີຍພີ່ນ້ອງ. ເອີ ຜັກບຸ້ງອັນນີ້ ຜັກບຸ້ງ ເພິ່ນບໍ່ໄດ້ລ້ຽງອາຫານໃດ ບໍ່ໄດ້ເກືອອາຫານເນາະພໍ່ເນາະ. ໂອ້ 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 ໂຕນີ້ແມ່ນໝູປ່າເດີພີ່ນ້ອງ ມັນຊອດໝູປ່າເດີໂຕນີ້ ແຕ່ວ່າໂຕນີ້ໝູຈີນ ໝູທຳມະດາເນາະ. ບໍ່ ອັນນີ້ເປັນພັນຈີນໜ້າເຈາະ. ອໍ ແຕ່ວ່າໂຕດັງຍາວນີ້ເຊື່ອເລີຍ ລູກເຄີຍໄດ້ໝູປ່ານະພໍ່. ອັນນີ້ໝູແມ່ ໝູປ່າແມ່. ແຕ່ວ່າມັນເປັນໂຕແມ່ ຄັນໂຕຜູ້ນີ້ ໂອ້ ຂຽວມັນຍາວເລີຍ. ແລ້ວບັດນີ້ຄວາມໝາຍຫັ້ນ ຂ້ອຍເອົາມານີ້ໂຕນ້ອຍໆ ສ່ຳນີ້ສອງໂຕ. ອໍ ປີກາຍນີ້ຂ້ອຍກໍລ້ຽງໃຫ້ໄດ້ປີໜຶ່ງ. ເອົາມາແຕ່ນ້ອຍພຸ້ນນະ. ຂ້ອຍອຸ້ມສອງໂຕນ້ອຍ ພໍກັບປ໋ອງເບຍສີ່ປ໋ອງ. ໂອ້ ໂອ້ ໝາກພ້າວເພິ່ນກໍບັກຫຼາຍເວີຍພີ່ນ້ອງ ເບິ່ງແມ. ໂອ້ ຕົ້ນນີ້ເປັນກິນບໍ່ພໍ່? ຄັນເຈົ້າວ່າງແລ້ວ ມື້ໜ້າເຈົ້າວ່າງແລ້ວ ຂ້ອຍຊິພາເຈົ້າມາຂຶ້ນ ຂຶ້ນແລ້ວເອົາບັກແກ່ ເພາະເອົາ ຂຶ້ນໄດ້ລູກ ຂຶ້ນໄດ້ ບໍ່ເປັນຫຍັງ. ເອົາບັກແກ່ມາກ້າ ກ້າມັນເກີດໜໍ່ ພາໄປເບິ່ງເດີໜໍ່ມັນເດີ ແລ້ວໝາກດິບເຮົາກິນມັນ. ໂອ້ ສຸດຍອດເລີຍພີ່ນ້ອງເອີຍ ອາຊີບເພິ່ນນີ້ ຫອຍຈູບ ໄດ້ກິນໝາກກັບອີກນີ້. ປາຢູ່ໜອງນີ້ບໍ່ແມ່ນນ້ອຍໂຕເດີພີ່ນ້ອງເດີ ປາມັນຫຼາຍເດ້ ມັນເຮັດດັງລ້ຽງປານ້ອຍ ລູກປານ້ອຍກໍມີເນາະພໍ່ເນາະ. ໂອ້ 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 ພໍ່ນີ້ທຸລະກິດບໍ່ແມ່ນທຳມະດາ ຊ່ວງຊິເຮັດໄດ້ສ່ຳນີ້ ເຈົ້າເບິ່ງວ່າສ່ຳໃດພີ່ນ້ອງ. ຄົນອັນນີ້ແຫຼະມີທຸກຢ່າງເດີ ຄົນນີ້ນີ້ ມີຄວາຍສອງໂຕໃຫຍ່ກໍເນາະ ຄວາຍເຖິກເນາະພໍ່ເນາະ. ໂຕເຖິກພໍ່ມັນຫັ້ນ ຕາຍປີກາຍນີ້ ເຂົາໃຫ້ໄປ 50 ລ້ານ ກໍບໍ່ຂາຍ. ໂອ້ ພໍ່ ວ່າ 50 ລ້ານ ອັນໂຕມື້ນັ້ນຢູ່ທາງນີ້ແມ່ນຂອງພໍ່ຫວາ? ລູກ ລູກມັນ ລູກມັນກັບເມຍມັນ. ແຕ່ວ່າເຂົາຍາວກໍງາມກໍ ມັນຫາກໍໄດ້ 3 ປີປາຍ. 4 ປີໃຫຍ່ກວ່ານີ້ ມັນບໍ່ຮອດ 4 ປີ. ຄັນມື້ອື່ນເຈົ້າມາລະ ມາຫຼິ້ນນຳຂ້ອຍລະ ຊິພາຕຽມບ່ອນນັ່ງຢູ່ ແລ້ວມາເອົາຫອຍຂຶ້ນມາ. ເອົາຫອຍຈູບເນາະ ມື້ອື່ນລວກຜັກ ມື້ອື່ນວັນທິດເນາະ. ນີ້ໂຕໝາເພິ່ນກໍມີປະມານຈັກໂຕພໍ່ ໝາຫັ້ນນະ? ເອີ ຊິຂໍໂຕໜຶ່ງໄປລ້ຽງນີ້ ແຕ່ວ່າອັນຊ່ວງຊິໄປນີ້ກໍຊື້ຢາປ້ອງກັນ. ໂອ້ ອາກາດໜາວຢູ່ໄຊສົມບູນຫັ້ນນະ. ໂດຍ ນີ້ເຮືອນພໍ່ເພິ່ນມີເຮືອນຫຼາຍຕຶກເດີພີ່ນ້ອງເດີ. ເຮືອນລູກຊາຍ ນ້ອງຊາຍຫວານີ້? ລ້ານຊ້າງພີ່ນ້ອງ ກິນເບຍລ້ານຊ້າງ ແຊບໂຕນີ້ນະ ພໍກິນແລ້ວບໍ່ຂົມເລີຍ ຫວານ. ແຕ່ກີ້ຂົມ ດຽວນີ້ເຂົາຈະປ່ຽນສະຫຼາກໃໝ່ ແລ້ວກໍປ່ຽນລົດຊາດ. ມາຈາກບ່ອນເຮັດວຽກປະມານ 200 ແມັດພີ່ນ້ອງ ນີ້ ກໍເລີຍມາຫາພໍ່ນີ້ແຫຼະ ຢູ່ວຽງຈັນເດີພໍ່ແຫຼະນີ້ ຢູ່ແຖວຊ້າງຄູ ຢູ່ດົງໂດກນີ້ກໍແມ່ນວ່າຊັ້ນຊະ. ນີ້ເບຍສອງປ໋ອງກໍຕັ້ງຢູ່ນີ້ ນີ້ ກະຕໍໝາກພ້າວພີ່ນ້ອງ ເອົາມາຕັ້ງເບຍນີ້ກິນແຊບອີ່ຫຼີພີ່ນ້ອງ. ນີ້ໝາກກັບອະ. ໂອ້ ຫຼືເຈົ້າໄປ ເຈົ້າຈະຂຶ້ນ ເຈົ້າບອກແມ່ເປີດເດືອນ ບອກລົດ ເຂົາເຈົ້າ ມື້ອື່ນລູກມາກ່ອນ. ເອີ ມື້ອື່ນກ່ອນ. ເວລາພໍ່ຊິນອນຫັ້ນນະ ໂຕນີ້ດັງໃສ່ບໍ່? ເອົາໄວ້ຕອນແລງໃຫ້ມັນ. ພໍ່ ກະຕໍໄມ້ຢູ່ບ່ອນເຮັດວຽກຫັ້ນບັກຫຼາຍໆ ພໍ່. ເອີ ເກັບມາ ເອີ ເກັບຂະໜາດ ອັນນີ້ເອົາທຳຢູ່ນີ້ ຍັງຫຼາຍເນາະ ບົນດັງນີ້ເນາະ. ດຽວຈະມາເບິ່ງຕົ້ນພ້າວນ້ອຍ ຕົ້ນພ້າວນ້ອຍອີກບັດນີ້. ມື້ນັ້ນລູກຊິຂຶ້ນເອົາໝາກພ້າວເພາະ. ໂອ້ ອັນນີ້ບັກພ້າວ ບັກພ້າວນ້ຳຫອມໃບເຕີຍ ນ້ຳມັນຈະຫອມນວນແຊບ. ດຽວນີ້ງາມັນອ່ອນເນາະ. ເດ້ ເດ້ ໄປເກັບມາໄວ້ນີ້. ປ້າ ຢູ່ໃນບໍ່ແມ່ນທຳມະດາເວີຍ ບໍ່ໄດ້ເບິ່ງຊ້ຳ ຫາກໍເຫັນປັບນີ້ ທຸກຢ່າງຢູ່ນີ້. ເປີ ໃຜສົນໃຈໝາກພ້າວອ່ອນເດີ ໝາກພ້າວອ່ອນໂຕມັນກຳລັງຊິເປັນປູກນີ້ນະ. ເອີ ເອີ ແຊບເວີຍ. ມື້ອື່ນນີ້ກິນ ນ້ຳມັນຫອມຄືໃບເຕີຍ. ໂອເຄ ໂອເຄ ມື້ອື່ນກ່ອນເພາະ ມື້ອື່ນ ມື້ອື່ນ ມື້ນີ້ກິນເບຍກ່ອນ. ພໍ່ມີຫຍັງໃຫ້ເຮັດ ບອກມາໂລດ ລູກຫັ້ນຊ່ວຍພໍ່ໝົດ. ແຕ່ມື້ອື່ນນີ້ມາເບິ່ງຊອກຂົນໄດ້ ມາໄວ້ນັ່ງ ເອົາມາໄວ້ນັ່ງດັງຢູ່ນີ້. ໂດຍ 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 ຢູ່ໃນນີ້ງາມເດີພີ່ນ້ອງເດີ ທຳມະຊາດສົດໆນີ້. ຂ້ອຍຈະໃຫ້ມີຕົ້ນໄມ້ເຕັມເບິດເຮືອນ ຂ້ອຍຈະບໍ່ໃຫ້ເລີຍນະ. ມັນເຢັນພໍ່ ມັນເຢັນ ທຳມະຊາດແບບນີ້ເຢັນ ລູກສົນໃຈທີ່ສຸດນີ້. ຂ້ອຍບໍ່ມັກນັ້ນແຫຼະ. ແຕ່ວ່າເຮືອນຢູ່ໃນນີ້ງາມໃດພີ່ນ້ອງເດີ. ແຕ່ກີ້ໂຕດິນອາພາດເມັນຫັ້ນແມ່ນດິນຂ້ອຍ ອອກຊື່ຂ້ອຍ. ໂອ້ ຂ້ອຍຂາຍພີ່ນ້ອງ ແລ້ວພີ່ນ້ອງມາເຮັດອັນນັ້ນ ແລ້ວພີ່ນ້ອງມັນມີຄົນຕາຍ ແລ້ວມັນໄດ້ຂາຍໃຫ້ຈີນ. ອໍ ເພິ່ນກໍວ່າເຮືອນແຖວນີ້ເນາະ. ໂຕເຮືອນຫຼັງໃໝ່ໆ ບໍ່ມີໃຜຢູ່ ເຮືອນໄອ້ກົກ. ໂອ້ ແລ້ວເປັນຂ້ອຍ ແລ້ວບັກລົດທົວຫຼາຍໆຄັນນີ້ແມ່ນນ້ອງຂ້ອຍ ແລ້ວເປັນອ້າຍບັກເຮືອນຫຼັງໃໝ່ນີ້ບໍ່ມີຄົນຢູ່ຄືກັນ ອັນອ້າຍບໍ່ມີຄົນຢູ່ລະ ອັນເຮືອນສອງຫຼັງນີ້ແມ່ນຂອງມັນ. ໂອ້ ແລ້ວໂຕນີ້ແມ່ນຮ້ານຂອງຂ້ອຍ ແລ້ວມັນເຊັງເອົາເລີຍ. ໂອ້ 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 ບໍ່ເປັນຫຍັງ ບໍ່ເປັນຫຍັງພໍ່ ດີ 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 ພີ່ນ້ອງ. ເຮົາຈະພາກັນມ້ຽນໄມ້ມາໄວ້ດັງຫຼິ້ນນັ່ງກິນ ແລ້ວສອງໄປງົມຫອຍມາໄວ້ເຮັດກິນ ແລ້ວກໍ ວັນທີ 30 ເດືອນ 11 ເປະເລີຍພີ່ນ້ອງ ມື້ນີ້. ເອົາ ເຈີກັນໃໝ່ນະພີ່ນ້ອງເດີ. ເອົາສ່ຳນີ້ກ່ອນ ກິນເບຍກັບພໍ່ເຮົາກ່ອນນີ້. ເອົາສ່ຳນີ້ກ່ອນເດີພີ່ນ້ອງເດີ.